ະບາຍດີອີກເທື່ອໜຶ່ງ. ເພິ່ນວ່າອະລິຍະສັດສີ່ມັກມີອົງແປດຂອງພະສຳມາສຳພຸດທະເຈົ້າເພິ່ນຕັດໄວ້ດີແລ້ວນັ້ນ ມີຫຍັງແດ່ ໃຜກໍຄົງຈະຮູ້ໃນນາມຊາວພຸດ ແຕ່ໃນທາງປະຕິບັດ ຂ້າພະເຈົ້າຈະຂໍຍົກເອົາຂໍ້ໜຶ່ງມາເວົ້າສູ່ຟັງ ເພາະໄດ້ເຫັນຄວາມຈິງຢ່າງໜຶ່ງທີ່ເກີດຂຶ້ນແທ້ ຄືຂໍ້ທີ່ວ່າ ສຳມາວາຈາ. ການໃຊ້ວາຈາແມ່ນຂໍ້ທີ່ສຳຄັນອີກຢ່າງໜຶ່ງ. ການເວົ້າໃນທີ່ຕ່າງໆ ຄືເພິ່ນເວົ້າວ່າ ການເວົ້າ ການໃຊ້ວາຈາ ຕ້ອງໃຫ້ຖືກກາລະເທສະນັ້ນເອງ. ການເວົ້າບໍ່ແມ່ນຫຼັກຖານທາງຄະດີ, ແຕ່ການເວົ້າເປັນບ່ອນເກີດແຫ່ງຄວາມຜິດຖຽງກັນກໍເປັນໄດ້. ການເວົ້າບໍ່ແມ່ນຫຼັກຖານທາງກົດໝາຍ, ແຕ່ການເວົ້າກໍເປັນບໍ່ເກີດແຫ່ງຄວາມບໍ່ສະຫງົບໄດ້ເຊັ່ນກັນ. ການເວົ້າບໍ່ແມ່ນຫົນທາງເດີນ, ແຕ່ຈະເດີນໄປໜ້າໄດ້ ກໍຕ້ອງໃຊ້ພາສາປາກເວົ້າ. ການເວົ້າບໍ່ແມ່ນບົດຮຽນທີ່ລ້ຳຄ່າ, ແຕ່ການເວົ້າກໍໄດ້ບົດຮຽນອັນລ້ຳຄ່າເຊັ່ນກັນ. ການເວົ້າບໍ່ໄດ້ເຮັດໃຫ້ຄົນຮັກກັນ, ແຕ່ການເວົ້າກ່ອນຄົນຈະມາຮັກກັນ ຕ້ອງໄດ້ໃຊ້ພາສາປາກເວົ້ານັ້ນເອງ. ການເວົ້າບໍ່ແມ່ນການຫາລ້ຽງຊີບ, ແຕ່ຈະລ້ຽງຊີບໄດ້ ຕ້ອງໄດ້ໃຊ້ພາສາປາກເວົ້າ. ພີ່ນ້ອງເອີຍ, ຝາກກົດໄລ ກົດແຊ ກົດຕິດຕາມທັງສອງນີ້ເດີ ພີ່ນ້ອງເອີຍ.